ພີ່ນ້ອງ ມື້ນີ້ວັນອາທິດ ວັນພັກຜ່ອນວ່າຊັ້ນ ຕຳໝາກຫຸ່ງເດີ ໝາກຫຸ່ງໃໝ່ໆ ປິດເຂົ້າຢູ່ສວນເລີຍ. ຕັ້ງໃຈຂະໜາດເພິ່ນວ່າ ຕຳໝາກຫຸ່ງໃຫ້ກິນແຊບໆ ເພິ່ນວ່າເດ້. ປາແດກແຊບເດ້. ປາແດກແຊບອະ ມາໃສ່ປາແດກ ແຖວບ້ານເກີດນີ້ເດ້. ອໍ ໄປຊື້ມື້ນັ້ນຫວາ? ກິນນຳກັນເດີ ພີ່ນ້ອງປ້ອງປາຍ ເບິດສູ່ຜູ້ສູ່ຄົນ. ມື້ນີ້ນອກຈາກຕຳບັກຫຸ່ງແລ້ວ ແມ່ນຫຍັງອີກເມນູ? ແກງໜໍ່ໄມ້ໄລ່. ແກງໜໍ່ໄມ້ໄລ່. ເອົ້າ ບໍ່ມີແກ່ນບັກຫຸ່ງ. ໜໍ່ໄມ້ ໜໍ່ໄມ້ອັນຕະລາຍເດ້ ກິນແລ້ວໄລ່ເດ້. ແໝ່ ໜໍ່ໄມ້ໄລ່ ຊັ້ນ. ຊອຍ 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 ພີ່ນ້ອງທັງຊອຍ ເພິ່ນວ່າ ມັນຊອຍຫຍັງໄດ໋ ຊອຍບັກຫຸ່ງ. ຊອຍບັກຫຼາຍໆ ໜ່ວຍດຽວ ມັນໜາເດ້. ພໍແລ້ວແຫຼະເນາະ. ເອີ ພໍຕຳແລ້ວກໍໂອເຄແລ້ວ. ອ້າວ ໄປເບິ່ງ ແລ້ວ ແລ້ວ. ນ້ອງເຄີຍເຫັນບໍ່ ໄກ່ນອນຜິງແດດ? ໂອ້ ອາບແດດປານຕ່າງປະເທດພຸ້ນເດ້ໄກ່. ເປັນຈັ່ງໃດ ໜາວບໍ່? ວ່າເດືອນ 12 ຍັງບໍ່ທັນຮອດ ນອນອາບແດດລະໄກ່ນີ້. ຕຳເຂົ້າເບືອເນາະ. ໜ້ອຍແຊບໜ້ອຍ ແຊບຫຼາຍແຊບຫຼາຍ. ໂອ້ ໂດດ ຕຳເຂົ້າເບືອ ຕຳແຫ້ງບໍ່ໄດ້ ມີນ້ຳ. ເຂົ້າສານມາ ເຂົ້າສານໃສ່ນ້ຳ ມັນເຂົ້າສານເສກເດ້. ຫຼາຍໆ ມັນຈຶ່ງແຊບ ມັນຈຶ່ງຂຸ້ນດີ. ອັນນີ້ແມ່ນນ້ຳຢານາງແບບສຳເລັດຮູບ ເຂົາຄັ້ນແລ້ວກໍເຊື່ອງ ປັ່ນເອົາ ປັ່ນ. ເອີ ເຮັດຄ່ະ. ເອີ ໜໍ່ໄມ້ມັນຕ້ອງໃຊ້ໄຟແບບນີ້ມັນຈັ່ງຫອມນະ. ໄປໃຊ້ແກັສບໍ່ໄດ້ກິນດອກ ບໍ່ແຊບ ມັນວ່າ. ເອົາໜໍ່ລົງບາດນີ້ ໜໍ່ໄລ່ ໜໍ່ໄມ້ໄລ່ເດີ. ເກືອລົງ ປຶບ ແກງແບບນີ້ ແບບໄທເລີຍ. ໄທວຽງຈັນເລີຍ. ໄທວຽງຈັນນະ. ໄທວຽງຈັນຕິ. ເປັນໄງ ໄທວຽງຈັນເດີພີ່ນ້ອງ. ເຫັດເຟືອງເນາະ ໃສ່ເນາະ. ເສົາອາທິດໄດ້ຄົນມາຫາ ເສົາງານ. ອັນໃດ? ໝາກຫຸ່ງ ຕຳແລ້ວເກັບ. ເບິດແລ້ວ ຕັກໃຫ້ລູກ. ແຊບບໍ່ ເຜັດໜ້ອຍໜຶ່ງ. ນີ້ເນາະ. ເອີ ເຂົ້າໄປກໍແຊບ ສອງຄົນ ແລ້ວອອກເຕັມ. ຕຳຢູ່ຫວາ? ຮະ? ຕຳຢູ່ຫວາ? ຕຳ ຕຳຫວາ? ເຂົາກິນແລ້ວຕິ. ຫຍັບມາຫາແມ່ບິນເບິ່ງ. ຕຳຫຸ່ງ ຫຍັບໄປພຸ້ນ ແກງໜໍ່ໄມ້ກໍຫຍັບໄປໂລດ. ເກັ່ງເບິ່ງສາຍ. ເອີ ກິນເຂົ້າ ເຈົ້າດີໂທລະສັບ. ມາແລ້ວ. ໂອ້ຍ ເກັ່ງເລີຍ ຜູ້ເລວ ບໍ່ມັກເລື່ອງບໍ່ໄດ້ເນາະ. ກິນກັບຄົນອື່ນລະເກັ່ງເລີຍ. ກິນ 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 ກິນ. ກິນແນວໃດ ກິນແນວໃດ? ຜູ້ເກັບພາບເກັບ. ຊ້າກວ່າໄດ໋ ກິນເລີຍ. ມັນເຊື່ອ. ຄືວ່າມັນຊິຕາຍແລ້ວຕົ້ນຫຸ່ງເນາະ.